ໂອ້ ເພິ່ນຈຸກປູນບໍ່? ອັນນີ້ແຫຼະພີ່ນ້ອງ ສິ່ງທີ່ແມ່ເຖົ້າມີເພິ່ນຄິດຮອດນະນີ້ ປູ ເພິ່ນຈຸກກັບມືເລີຍເນີ ເພິ່ນຈຸກເອງ. ໂອ້ ນີ້ພີ່ນ້ອງ ສິ່ງທີ່ເຂົາເຈົ້າຕ້ອງການເນາະ ນີ້ຕ້ອງການທີ່ສຸດແຫຼະ ຈີ່ປູ ເຫັນກັບຕາແລ້ວບັດນີ້ນະ. ອະລ່ອຍມາກ ຮຽບຮ້ອຍພີ່ນ້ອງເອີຍ. ກິນນີ້ແລ້ວກໍມານອນ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຖືວ່າຄລິບນີ້ບ່າວບຸນນຳກໍຈະມາພາທຸກທ່ານໄດ້ເບິ່ງວິຖີຊີວິດຂອງພີ່ນ້ອງເຜົ່າທົ່ງເຫຼືອງ. ໂອ້ ເພິ່ນຈຸກປູນບໍ່? ອັນນີ້ແຫຼະພີ່ນ້ອງ ສິ່ງທີ່ແມ່ເຖົ້າມີເພິ່ນຄິດຮອດນະນີ້ ປູ ເພິ່ນຈຸກກັບມືເລີຍເນີ ເພິ່ນຈຸກເອງ. ໂອ້ ນີ້ພີ່ນ້ອງ ສິ່ງທີ່ເຂົາເຈົ້າຕ້ອງການເນາະ ນີ້ຕ້ອງການທີ່ສຸດແຫຼະ ຈີ່ປູ ເຫັນກັບຕາແລ້ວບັດນີ້ນະ. ໂອ້ ກິນໃຫ້ເບິ່ງເດີ. ໂອ້ ນ້ອງມຸກເຮັດຫຍັງ? ສູບຢາ. ຢາເສັ້ນກໍແຊບຄືກັນເດ້ເນາະ. ໂອ້ຍ ເສຍດາຍພີ່ນ້ອງ ຜູ້ຈົບຜູ້ງາມ. ເອົ້າ ມັນຝົນ ແທ້ກໍຍັງເນາະ. ມີແຕ່ຝົນຕົກ ຝົນຕົກ. ຫຳສູບຢາທ່ານນະ. ໂອ້ຍ ອັນຝົນຕົກ. ອັນນີ້ຈີ່ປູ ອັນນັ້ນນອນ ນັດຈີ່ດັງ. ຈີ່ປູກິນແບບນີ້ໄດ໋ພີ່ນ້ອງ. ຄວາມສຸກທີ່ແທ້ຈິງຂອງເຂົາເຈົ້າຄືປ່າ ຄືອາຫານທຳມະຊາດພີ່ນ້ອງ. ຢາກບ້າໆແລ້ວນອນ. ເມື່ອຍກ່ອນ ເມື່ອຍຍ່າງນະ ຍ່າງມາ ການມາມື້ຄ່ຳ ການມາມື້ຄ່ຳມື້ດຶກ. ບໍ່ລຸກກະການມາ ບໍ່ມີຄົນ ຄົນທີ່ໄລ່ນູນ ນະ. ບໍ່ມີຕ້ອງກັບອັນຢາຈຸບ. ເຂົາກິນເມົາເຫຼົ້າ ເຂົາກິນທີ່ຢູ່ບ້ານໝົດ. ເຂົາມາປຸບປັບປຸບປັບມາ ເຂົາມານອນບັນຄິວບັນໝາກມ່ວງ ເຂົາບໍ່ໄດ້ເອົາມາປອກໜຶ່ງ ເຂົາກິນໝົດ. ຊິຈະໄດ້ປຸກບໍ່ລູກ? ພໍດີ ປຸກບໍ່? ປຸກ. ອະນາຄົດ ໂອ້ຍເນາະ ໂອ້ຍ ຈີ່ປູພີ່ນ້ອງ ເບິ່ງເພິ່ນຈີ່ແລ້ວເພິ່ນເຮັດຊະ ອັນນີ້ແຫຼະສິ່ງທີ່ເພິ່ນຕ້ອງການທີ່ສຸດ ມັກປູມັກປາອັນນີ້ແຫຼະ. ນີ້ ອັນນີ້ຢາຈຸບຊິປະກ່ອນໜ້ອຍດຽວໜຶ່ງ. ມັນບໍ່ປຸກ ມັນຈາງ ມັນຈາງນີ້ ຈາງຄືປັນຢາຊອງ. ສຸກລະພີ່ນ້ອງເອີຍ. ໂອ້ ປີນໄປປີນມາຈົນສຸກເດ້ເນາະ. ດິບນີ້ກິນບໍ່ໄດ້ແມ່ນບໍ່ລູກ? ອັນດິບນີ້ກິນບໍ່ໄດ້ ມັນຮາກ. ຈີ່ເຮົາໃຫ້ມັນສຸກໆ ກິນໄດ້. ອັນກິນດິບຮາກ. ຝົນແລ້ວພີ່ນ້ອງເນາະ. ເອົາ ຝົນຫຼາຍໆເດີ ຈະໃຫ້ທຸກຄົນໄດ້ເຫັນພາບບັນຍາກາດຕອນຝົນຕົກວ່າຈະເປັນແບບໃດ. ແມ່ໄປຫາໜໍ່ໄມ້ ນີ້. ສຸກແລ້ວບາດນີ້ ແມ່ນ ສຸກແລ້ວ. ເອົາ ສຸກແລ້ວ ປະມັນເຢັນກ່ອນແມ່ນບໍ່? ປະເຢັນຈຶ່ງກິນແມ່ນບໍ່? ນ້ຳໝົກແດງປະດຸນປະດຸນເລີຍນະ. ນີ້ ນ້ອງຍົງປັດບັກຍືນຍາວ. ຫອມເດ້ພີ່ນ້ອງເອີຍ. ຕົວດຽວ ຕົວດຽວເຂົາກໍຢູ່ໄດ້ຫຼາຍຊົ່ວໂມງເດ້ພີ່ນ້ອງເອີຍ ຈີ່ປູ. ຄວາມຕ້ອງການຂອງເຂົາເຈົ້າ. ອະລ່ອຍມາກ. ຮຽບຮ້ອຍພີ່ນ້ອງເອີຍ. ກິນນີ້ແລ້ວກໍມານອນ. ນອນແບບນີ້ແຫຼະພີ່ນ້ອງເອີຍ. ນອນຢູ່ໃກ້ຖຽງນາບໍ່ມີໄຟ. ຍຸງຊິບໍ່ກັດລະເນີເນາະ. ໄດ້ເຫັນຄວາມສຸກຂອງເຂົາເຈົ້າແລ້ວ. ມັນຕົກ ອຽນອອກມາແລ້ວເນາະ. ມັນນັ້ນຝົນຕົກຫຼາຍໆ ແລ້ວກໍເອົາໄມ້ອັນນັ້ນໄປຂູດ. ຂູດ ຂູດ ຂູດໄປ ຂູດໄປ ເບິ່ງເຮັດເປັນຮູ ນ້ຳໄປເປັນຮູ ມັນຄືນາຍຄູເຮັດ ເບິ່ງເປັນຮູເຂົ້າມາ ໄປຮອດຈັບ ໂອ້ຍ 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 ບໍ່ໄດ້. ປາອຽນນີ້ມື້ກໍ ປາອຽນເຂົ້າໄປເລິກ. ຫາຫຍັງອີ່ແມ່ ໄປຫາໜໍ່ໄມ້ເຫິງແທ້. ໂອ້ ຝົນຕົກມາແລ້ວພີ່ນ້ອງເອີຍ. ຢູ່ຖ້າຝົນຕົກແຮງໄປ ໄອ້ນູນນອນຢ່າງດຽວ. ຄັນຕົກຫຼາຍກັນບໍ່ເຫຼືອແລ້ວນະນີ້ແມ ຮົ່ວໝົດແລ້ວນີ້. ໂອ້ຍ ແມ່ຕູ້ມີເອີຍ ກະເຖົ້າຫຼາຍແລ້ວພີ່ນ້ອງເອີຍເນາະ. ຫຶ? ບໍ່ເອົາ. ເອົາຫຍັງເກາະ? ລາວວ່າຫຍັງເກາະ? ໂອ້ ໄດ້ໜໍ່ແລ້ວ. ຜູ້ໃດໄດ້ມານີ້ ລູກຫວາ? ອີ່ແມ່? ໂອ້ ໜໍ່ອັນນັ້ນ ໜໍ່ຫຍັງເກາະ? ເອີ້ນໜໍ່ຫຍັງ? ພວກເຈົ້າເອີ້ນໜໍ່ຫຍັງ? ໜໍ່ເຫ້ຍ. ໜໍ່ແມ່ເຫ້ຍ. ຫັກ. ໂອ້ ພີ່ນ້ອງເນາະ ຝົນຕົກມາແລ້ວບາດນີ້. ໄອ້ຍົງ ຈັກເພິ່ນໄປຊອກປາອຽນ ຢູ່ທາງໃດ? ແກະເສື້ອລະແກະຊົງນີ້ເລີຍ. ປີ້ງກໍເຫຼືອຍົງ. ຕ້ອງຫາແກະກໍ ປີ້ງກໍ. ບໍ່ມີ ບໍ່ມີຕິປີ້ງມີນະ. ອັນນີ້ແມ່ນເຮືອນເກົ່າທີ່ອ້າຍເຟືອງມາສູ້ຊົນຈົນຜ່ານ ອ້າຍເຟືອງກໍໄດ້ເນາະ. ໂອ້ ຄວາມສຸກທີ່ແທ້ຈິງຂອງແມ່ເຖົ້າໝີເປັນແບບນີ້ນີ້ເອງ. ດີໃຈທີ່ໄດ້ມີໂອກາດມາຖ່າຍທອດວິຖີຊີວິດໃຫ້ທຸກຄົນໄດ້ເບິ່ງກັນ ພີ່ນ້ອງເອີຍເນາະ. ເປັນເຜົ່າດຽວເຜົ່າສຸດທ້າຍທີ່ຍັງຫຼົງເຫຼືອຢູ່ໃນປ່າເນາະ ແລະມີປະຊາກອນໜ້ອຍທີ່ສຸດ ພີ່ນ້ອງເອີຍ. ຕອນນີ້ມີຢູ່ 19 ຄົນ ເຂົ້າໂຮງຮຽນໜຶ່ງ ຢູ່ບ້ານແດ່ ຢູ່ໃນປ່ານີ້ຈະມີສອງກຸ່ມເນາະ. ກຸ່ມນີ້ມີຢູ່ໜຶ່ງ ແຕ່ແທ້ຈິງອັນນີ້ກໍຫາກໍມາ ພີ່ນ້ອງເອີຍເນາະ. ແຕ່ນັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດຄົນຢູ່ນີ້. ແລ້ວກໍກຸ່ມທີສອງກໍຄືກຸ່ມຂອງນາງຕິກ ມີນາງຕິກ ບຸນຫຼອດ ພໍ່ເຖົ້າຄິງ ແມ່ມິດ ແລ້ວກໍຄຳນ້ອຍ ອ້າຍຄູນ ຫົກເນາະ. ທັງພຸ້ນຫົກຄົນ ທັງແປດຄົນ ແລະຢູ່ບ້ານ ຢູ່ບ້ານມີສາວລີ ລູກສາວລີ ແມ່ເຖົ້າແພດ ແລ້ວກໍນ້ອງເຕົ້າທີ່ເຂົ້າໂຮງຮຽນຫັ້ນນີ້ ໜຶ່ງ ສອງ ສາມ ສີ່ ສີ່ຄົນ. ເພາະວ່າຍາມຊ່ວງລະດູຝົນນີ້ ເຂົາເຈົ້າຈະເຂົ້າປ່າເນາະ ເຂົາເຈົ້າຫາກິນງ່າຍ ໂດຍສະເພາະຄືໃສ່ກັບດັກ ຈັບດັກເອົາໝູປ່າ ພີ່ນ້ອງເນາະ. ຕາມວິຖີຊີວິດຂອງເຂົາເຈົ້າຫັ້ນລະ. ຖືວ່າຄລິບນີ້ ພາບບັນຍາກາດນີ້ກໍຈະໄດ້ລ່ຳລາກັນໄປພຽງສ່ຳນີ້ກ່ອນ ພີ່ນ້ອງເນາະ. ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.